ສະບາຍດີເນາະ, ມື້ນີ້ຈະມາຕໍ່ບົດຮຽນຂອງເຮົາ ນັ້ນກໍຄືການແຕ້ມກະໂຫຼ. ເຊິ່ງການແຕ້ມກະໂຫຼຢູ່ໃນຕົວໂປຣແກຣມ Revit ນີ້ກໍບໍ່ຍາກເນາະ, ມີແຕ່ພວກເຈົ້າເຂົ້າໄປທີ່ເບື້ອງຂອງ Project Browser ເນາະ, ແລ້ວມັນຍັງເປັນພາກສະຖາປັດຢູ່, ມີແຕ່ພວກເຈົ້າເຂົ້າໄປທີ່ Floor Plan. ຫຼັງຈາກນັ້ນ ຖ້າວ່າເຈົ້າຢາກປູກະໂຫຼຢູ່ໃນຊັ້ນໃດ ກໍມີແຕ່ເຂົ້າໄປຊັ້ນນັ້ນ, ແຕ່ວ່າຂ້ອຍຈະເລີ່ມຕັ້ງແຕ່ພື້ນຊັ້ນໜຶ່ງນີ້ມາເລີຍເນາະ, ມີແຕ່ພວກເຈົ້າເຂົ້າໄປທີ່ລະດັບພື້ນຊັ້ນໜຶ່ງໂຕນີ້ ຕິດສອງເທື່ອເຂົ້າໄປ. ຫຼັງຈາກນັ້ນຊົມມາໃກ້ໆໂລດເນາະ, ເຮົາຈະໄປປູກະໂຫຼໃສ່ເລີຍ. ຊັ້ນລະແມ່ນກະໂຫຼນີ້ ເຮົາຈະໄປເບິ່ງວ່າເຮືອນຂອງເຮົາໃຊ້ກະໂຫຼຫຍັງເນາະ, ມີແຕ່ເຮົາໄປເບິ່ງຮູບໂຕນີ້ເນາະ ແລະ ຢູ່ໃນແຜນຜັງບອກວັດສະດຸໂຕນີ້ກໍຄື F1 ນີ້ເນາະ, F1 ກໍຄືຈຸດນີ້. F1 ນີ້ມັນຈະແມ່ນກະໂຫຼຜິວກ້ຽງ 60x60. ພວກເຈົ້າສາມາດດາວໂຫຼດໂຟນເດີທີ່ວ່າສົ່ງໄປໃນກຸ່ມນັ້ນເຂົ້າໄປເບິ່ງເນາະ, ພາບໂຕນີ້ນະ. ຫຼັງຈາກນັ້ນມີແຕ່ກັບຄືນໄປທີ່ໂປຣແກຣມຂອງເຮົາ ແລ້ວໄປເລີ່ມແຕ້ມເລີຍນະ, ມີແຕ່ພວກເຈົ້າໄປທີ່ Architecture ຫຼັງຈາກນັ້ນໄປທີ່ Floor ຕິດເຂົ້າໄປໃນ Floor ແລ້ວເລືອກໄປເປັນ Floor Architecture ຕິດເຂົ້າໄປໃນ ແລ້ວເຮົາມີແຕ່ໄປເລືອກໄປພື້ນນະ, ມີແຕ່ຕິດເຂົ້າໄປ. ຫຼັງຈາກນັ້ນນະ ມີແຕ່ພວກເຈົ້າເລືອກໂຕທີ່ຂຽນວ່າກະໂຫຼຜິວກ້ຽງຢູ່ໃນຈຸດນີ້ 60x60 ມີແຕ່ຕິດເຂົ້າໄປ. ແລະ ການແຕ້ມແດ່ ເຂົາຈະແຕ້ມຄ່າວໆໃຫ້ເບິ່ງນະ, ມັນມີສອງຈຸດແຕ້ມນະ. ເຮົາມີແຕ່ໃຊ້ໂຕຂີດລາຍໂຕນີ້ໄປແຕ້ມນະ, ເສັ້ນລາຍໂຕນີ້ ພວກເຈົ້າລອງເບິ່ງ. ເສັ້ນລາຍໂຕນີ້ມີແຕ່ນີ້ ເລີ່ມແຕ້ມຈາກຈຸດນີ້ໄປ, ເສັ້ນລາຍແມ່ນດຶງຈາກເທື່ອລະເສັ້ນໂຕນີ້. ແລ້ວສີ່ຫຼ່ຽມໂຕນີ້ເດ ຖ້າວ່າຫ້ອງຂອງເຈົ້າເປັນສີ່ຫຼ່ຽມ ແນະນຳໃຫ້ໃຊ້ສີ່ຫຼ່ຽມໂຕນີ້. ຕົວຢ່າງຢູ່ຫ້ອງນ້ຳຈຸດນີ້ນະ ນີ້ ສີ່ຫຼ່ຽມຈຸດນີ້ ໄປຫາຈຸດນີ້ເດ້. ແລ້ວມີແຕ່ເສັ້ນໂຕນີ້ລຶບອອກນະ ແລ້ວກົດໝາຍຖືກເດ້ ມັນກໍຈະໄດ້ກະໂຫຼອອກມາແບບນີ້. ກະໂຫຼ ເຈົ້າສາມາດປ່ຽນປະເພດຂອງກະໂຫຼໃນຈຸດນີ້ໄດ້, ມີແຕ່ຕິດໃສ່ ແລ້ວໄປປ່ຽນກະໂຫຼໄປເປັນ 40x40 ເດ້ ກໍໄດ້ແບບນີ້ຄືກັນ. ຊັ້ນລະແມ່ນເຮົາຈະໃຊ້ເສັ້ນລາຍ ຫຼືວ່າໃຊ້ສີ່ຫຼ່ຽມໄປແຕ້ມກໍໄດ້. ວິທີແກ້ໄຂກໍມີແຕ່ຕິດໃສ່ກະໂຫຼໂຕນີ້ ແລ້ວໄປ Edit Boundary ຕິດເຂົ້າໄປເດ້ ມັນຈະເຂົ້າໃນໂໝດທີ່ວ່າແກ້ໄຂແບບນີ້. ຊັ້ນລະແມ່ນຂ້ອຍຈະໃຊ້ວິທີທີ່ວ່າໃຊ້ຂີດລາຍເນາະ. ຕົວຢ່າງເຮົາຈະເຂົ້າໄປໃໝ່ ລຶບອອກໄປກະໂຫຼໂຕນີ້ ມີແຕ່ໄປທີ່ Architecture Floor ເລືອກໄປເປັນ Floor Architecture. ຫຼັງຈາກນັ້ນເຂົາຈະໃຊ້ເສັ້ນລາຍໂຕນີ້ໄປແຕ້ມ ຍ້ອນວ່າເຮືອນຂອງເຮົານະມີການງໍໄປຕາມເສົານີ້ເດ້ເນາະ. ຊັ້ນລະແມ່ນແນະນຳໃຫ້ພວກເຈົ້າເລີ່ມແຕ້ມ ແຕ້ມຈາກຫ້ອງໃດມາກໍໄດ້ ແຕ່ແນະນຳໃຫ້ແຕ້ມໄປເທື່ອລະຫ້ອງ ຄືກັບເຮົາເຮັດສົມຈິງນີ້ເດ້ເນາະ, ແຕ້ມໄປເທື່ອລະຫ້ອງ. ການແຕ້ມນີ້ກໍມີແຕ່ໄປຊົມໄປໃກ້ໆໂລດ ເວລາພວກເຈົ້າຊົມໄປນະ ແລ້ວກໍມີແຕ່ໄປຮອດແຕ່ລະເຈແບບນີ້ ກໍມີແຕ່ກັບຄືນໄປຮອດຈຸດເກົ່າ ແລ້ວຕິດໝາຍຖືກ ຕິດໝາຍຖືກ ແລ້ວເຮົາຈຶ່ງໃຊ້ຂີດ Similar ນີ້ແຕ້ມຕໍ່ໄປ ຫຼືວ່າຖ້າວ່າເຈົ້າອອກຄຳສັ່ງແບບນີ້ແລ້ວ ມີແຕ່ຕິດໃສ່ ແລ້ວໄປຂີດ Similar ແຕ້ມຕໍ່ໄປເລີຍ. ແລະ ຫ້ອງນ້ຳເດ ເຂົາຈຶ່ງໄປແຕ້ມຕາມຫຼັງ ຍ້ອນວ່າຫ້ອງນ້ຳມັນມີການປ່ຽນປະເພດຂອງກະໂຫຼເນາະ. ມີແຕ່ເຈົ້າແຕ້ມໄປຕາມຝາຕົວນີ້. ຢູ່ໃນຈຸດນີ້ເດ ມັນກໍມີການປູກະໂຫຼຄືກັນ. ເຈົ້າສາມາດແຕ້ມບາດດຽວໄດ້ເລີຍເນາະ, ແຕ່ວ່າມັນຈະຍາກໃນເວລາທີ່ວ່າເຮົາໄປເຮັດ Shop Drawing ຫຼືວ່າເຮັດແບບກໍ່ສ້າງ. ຊັ້ນລະແມ່ນແນະນຳໃຫ້ພວກເຈົ້າການແຕ້ມນີ້ນະ ກໍມີແຕ່ແຕ້ມໄປເທື່ອລະຫ້ອງເນາະ. ຢູ່ໃນຫ້ອງຮັບແຂກກັບຫ້ອງໂຖງໂຕນີ້ນະ ຂ້ອຍກໍແຕ້ມໃສ່ຈຸດດຽວກັນເລີຍ ເພາະວ່າມັນເປັນຫ້ອງລວມທີ່ວ່າໃຫຍ່ເນາະ. ພະຍາຍາມດຶງໄປຮອດເຈ. ເວລາພວກເຈົ້າແຕ້ມນະ ຊົມໄປໃກ້ໆໂລດ ເວລາມາຮອດແຕ່ລະເຈນີ້ນະ. ໃນຕົວຢ່າງຄືຈຸດນີ້ນະ ໄກໄປກໍມີແຕ່ຕິດໃສ່ ດຶງມາໃສ່ ກໍມີແຕ່ແຕ້ມຕໍ່ໄປເລີຍ. ມາຮອດຈຸດເກົ່າ, ຫຼັງຈາກນັ້ນມີແຕ່ຕິດໝາຍຖືກ. ແລ້ວຢ່າລືມນະ ກົດຊອກບາກາໂລກໂຕນີ້ນະ ໄປເປັນ 60x60 ເນາະ ແລ້ວມີແຕ່ກີດຊິມິລາໄປເລີຍ. ຂ້ອຍຈະແຕ້ມໃສ່ຫ້ອງຄົວໂຕນີ້. ມາຮອດຈຸດນີ້ແລ້ວມີແຕ່ຕິດໝາຍຖືກ. ແລ້ວຫ້ອງນ້ຳໂຕນີ້ເດ ເຮົາຈະແຕ້ມ 60x60 ໃສ່ແລ້ວຈຶ່ງປ່ຽນກໍໄດ້ ຫຼືວ່າເຮົາຈະໃຊ້ວິທີທີ່ວ່າໄປທີ່ Architecture ໄປທີ່ Floor ແລ້ວເລືອກໄປເປັນ Floor Architecture ແລ້ວໄປເລືອກປະເພດຂອງກະໂຫຼ ກະໂຫຼ 40x40 ເນາະ. ເຮົາຈະໃຊ້ເປັນກະໂຫຼຜິວຊາ 40x40 ມັນບໍ່ມີ ແຕ່ວ່າເຮົາໃຊ້ເປັນ 30x30 ແລ້ວຂ້ອຍຈຶ່ງພາພວກເຈົ້າໄປປ່ຽນມາເປັນ 40x40 ກໍໄດ້ເນາະ. ເຮົາຈະໃຊ້ສີ່ຫຼ່ຽມນີ້ມາແຕ້ມເລີຍ ຈາກຈຸດນີ້ໄປຫາຈຸດນີ້ ແລ້ວຕິດໝາຍຖືກ. ແລ້ວກະພື້ນກະໂຫຼໂຕນີ້ນະ ກະໂຫຼໂຕນີ້ເຮົາມີການລົບລົງໄປ 5 ເຊັນ ແລ້ວມີແຕ່ພວກເຈົ້າໄປພິມຢູ່ໃນເບື້ອງຂອງ Property ແລ້ວພິມລົບ 50 ໃສ່ຈຸດ High Offset From Level ລົບ 50. ຫຼັງຈາກນັ້ນກໍໄດ້ແລ້ວນະ. ແລ້ວວິທີການໄປປ່ຽນກະໂຫຼໂຕນີ້ໄປເປັນ 40x40 ເດ ປ່ຽນແນວໃດ? ມີແຕ່ພວກເຈົ້າຕິດໃສ່ກະໂຫຼໂຕນີ້ ແລ້ວໄປ Edit Type. ວິທີການປ່ຽນກະໂຫຼກະທຸກຕົວປ່ຽນແບບນີ້ຄືກັນເນາະ. ມີແຕ່ໄປທີ່ Edit ຕໍ່ ຕິດໃສ່ Edit. ຫຼັງຈາກນັ້ນໂຕທີ່ຂຽນວ່າ ໂຕນີ້ເດນະ ກະໂຫຼນີ້ນະ ມັນຈະຢູ່ເທິງໜ້ອຍໜຶ່ງນີ້ ກະໂຫຼນີ້. ແລ້ວມີແຕ່ພວກເຈົ້າເລື່ອນລົງມານະ ເລື່ອນລົງມາຈົນມາເຫັນໂຕຂຽນວ່າ Pattern ນີ້ເລີຍນະ Pattern ຕິດໃສ່ Pattern ໂຕນີ້ ແລະ ມີແຕ່ປ່ຽນຈາກຈຸດນີ້ໄປເປັນ 40x40 ນີ້ນະ ແລ້ວກົດໂອເຄ ແລ້ວມີແຕ່ຕິດໝາຍຖືກນີ້ໃສ່ຊະເນາະ ຕິດໝາຍຖືກນີ້ໃສ່ ແລ້ວກົດໂອເຄອອກໄປ. ຫຼັງຈາກນັ້ນມີແຕ່ກົດໂອເຄ ແລ້ວມັນຈະໄດ້ກະໂຫຼ 40x40 ແບບນີ້. ຖ້າວ່າເຈົ້າຢາກໄດ້ໂຕ 30x30 ແບບທີ່ວ່າຊື່ຍັງຢູ່ຄືເກົ່າ ມີແຕ່ແນະນຳໃຫ້ພວກເຈົ້າໄປ Duplicate ຕິດໃສ່ Duplicate ໂຕນີ້ ແລ້ວເຮົາຈຶ່ງໃຊ້ໂຕນີ້ໄປເປັນ 30x30 ແລ້ວກົດໂອເຄ. ມັນກໍຍັງວ່າມີຊື່ຢູ່ແລ້ວເນາະ ກໍມີແຕ່ Duplicate ໃສ່ ແລ້ວເຮົາຈະປ່ຽນໄປເປັນ 40x40 ໃນຈຸດນີ້ 40x40 400x400 ມິນລີແມັດແບບນີ້ ແລ້ວກົດໂອເຄ ແລະ ຊື່ໂຕນີ້ເປັນ 40x40 ແລະ ກໍມີແຕ່ຢ່າລືມເນາະ ເຮົາຈະໄປກັບຄືນໄປປ່ຽນໂຕ 30 ໂຕນີ້ໃຫ້ກັບຄືນໄປເປັນ 30x30 ມີແຕ່ຕິດໃສ່ ໄປປ່ຽນໄປເປັນ 30x30 ແບບນີ້ ແລ້ວໄປ Edit Type ໄປ Edit ຕິດໃສ່ຈຸດນີ້ ແລ້ວປ່ຽນໄປເປັນຈຸດນີ້ນະ Pattern ນີ້ ໄປເປັນ 30x30 ຄືເກົ່າ. ແລ້ວເຮົາຈຶ່ງປ່ຽນຈຸດນີ້ໄປເປັນ 40x40 ອອກມາແລ້ວເນາະ. ເຮົາຈະໃຊ້ເປັນ 40x40 ແບບນີ້ເນາະ. ແລ້ວກະໂຫຼນີ້ເດ ຢູ່ລະບຽງໂຕນີ້ກໍມີເດ້ນະ ກະໂຫຼນີ້ ມີແຕ່ຕິດໃສ່ 60x60 ໂຕນີ້ ແລ້ວກີດ Similar ແຕ້ມຕໍ່ໄປເລີຍ. ຢູ່ໃນຈຸດນີ້ຂ້ອຍຈະລືມແຕ້ມຈາກຝານີ້ມາເລີຍເນາະ ໃຫ້ມັນໄປອ້ອມເສົາຕົວນີ້ເລີຍ. ມາຮອດຈຸດນີ້ແລ້ວ ຢຸດຈຸດນີ້ກ່ອນ ແລ້ວຈຶ່ງລືມຈາກນີ້ມາ ໃຫ້ມັນຊື່ໆກັບເສົາ ແບບນີ້ແຫຼະ. ຈຸດນີ້ເດ ຕໍ່ຈາກຈຸດນີ້ໄປ ກໍມີແຕ່ຕິດໝາຍຖືກອອກໄປ ແລ້ວລະບຽງຕົວນີ້ກໍມີການລົບ 50. ຕອນນີ້ພວກເຈົ້າສາມາດໄປເບິ່ງທີ່ 3D ມັນຈະມີກະໂຫຼແບບນີ້ອອກມາ ຕິດໃສ່ຝາແລ້ວກົດຕົວ H ສອງເທື່ອ ສາມາດເຂົ້າໄປເບິ່ງຢູ່ໃນແບບນີ້. ນີ້ມັນຈະມີກະໂຫຼແບບນີ້ເນາະ ມີແຕ່ກົດຕົວ H ກັບຕົວ R ເລີຍ ໃຫ້ຝາກັບມາ ແລ້ວເຮົາຈະໄປແຕ້ມຕໍ່ໃນຊັ້ນສອງເລີຍເນາະ. ມີແຕ່ພວກເຈົ້າໄປທີ່ເບື້ອງຂອງ Project Browser ແລ້ວໄປທີ່ລະດັບພື້ນຊັ້ນສອງ ມີແຕ່ຕິດສອງເທື່ອເຂົ້າໄປໃນ. ການແຕ້ມກໍຄືກັນ ມີແຕ່ພວກເຈົ້າໄປທີ່ Architecture ແລ້ວໄປທີ່ Floor ແລ້ວເລືອກໄປເປັນ Floor Architecture ແລ້ວກໍມີແຕ່ໄປເລືອກປະເພດຂອງກະໂຫຼ ມີແຕ່ຕິດໃສ່ກີດລາຍ ແລ້ວກໍມີແຕ່ມາແຕ້ມໃສ່ເລີຍ. ຊູມໄປໃກ້ໆໂລດເນາະ. ແຕ້ມໄປເທື່ອລະຫ້ອງເນາະ ວິທີແຕ້ມນີ້ນະ ເຮົາຈະຄ່ອຍໆແຕ້ມໄປເທື່ອລະຫ້ອງ ເວລາເຮັດແບບກໍ່ສ້າງມັນຈະງ່າຍຕໍ່ໃນການເຮັດເນາະ. ມີແຕ່ຕິດໝາຍຖືກອອກໄປກ່ອນ ແລະ ເບື້ອງໂຕນີ້ນະ ເບື້ອງນີ້ກັບໂຕນີ້ຄືດຽວ ພວກນີ້ນະເນາະ ມີແຕ່ຂ້ອຍຈະໃຊ້ຄຳສັ່ງ Mirror ໃຫ້ມັນເຂົ້າໄປໃນຈຸດນີ້ເລີຍ. ກໍມີແຕ່ຕິດໃສ່ກະໂຫຼນີ້ ແລ້ວໄປທີ່ຄຳສັ່ງ Mirror. Mirror ນີ້ມັນຈະມີສອງໂຕໃນຈຸດນີ້ ຂ້ອຍຈະສອນໝົດເນາະ. ໂຕ Mirror ທຳອິດໂຕນີ້ກໍມີແຕ່ຕິດໃສ່ ເລືອກໃຫ້ໄດ້ Center. Center ແມ່ນຫຍັງ? Center ແມ່ນຈາກຈຸດນີ້ໄປຫາຈຸດນີ້ ແລະ Center ກໍຄືເຄິ່ງກາງຂອງມັນ. ແລ້ວກໍມີແຕ່ຄລິກໃສ່ເນາະ ແລ້ວມີແຕ່ເອົາເມົາສ໌ໄປເບື້ອງຊ້າຍຫຼືຂວາມື ແລະ ຕິດ ແລ້ວມັນຈະໄປເບື້ອງນີ້ເລີຍເນາະ. ແລ້ວໃນຈຸດນີ້ເດ ກໍມີແຕ່ຕິດໃສ່ຄຳສັ່ງໂຕນີ້ ຕິດໃສ່ພື້ນໂຕນີ້ນະ ແລ້ວໄປທີ່ Mirror ແລ້ວເລືອກໃຫ້ໄດ້ Center. ແລ້ວເວລາເຈົ້າເລືອກໄດ້ Center ແລ້ວມັນຈະມີ 3J ນີ້ອອກມາ ກໍມີແຕ່ຕິດໃສ່ແລ້ວເອົາເມົາສ໌ຂຶ້ນເທິງຫຼືລົງລຸ່ມ ແລ້ວມັນຈະໄປເບື້ອງນີ້. ແລະ ໂຕນີ້ເຂົາຈະ Mirror ອີກເທື່ອໜຶ່ງ ມີແຕ່ລຶບອອກໄປ ແລະ ຕິດໃສ່ຈຸດນີ້ ແລະ ໄປທີ່ຄຳສັ່ງ Mirror ໂຕນີ້ ເຮົາຈະໃຊ້ໂຕ Mirror ທີສອງນີ້ເນາະ ຕິດໃສ່ ແລະ ມີແຕ່ເລືອກໃຫ້ໄດ້ Center ຕິດໃສ່ ໂດຍທີ່ວ່າເຮົາບໍ່ຈຳເປັນເອົາເມົາສ໌ໄປເບື້ອງຊ້າຍຫຼືຂວາມື. ແຕ່ວ່າຄຳສັ່ງ Mirror ທຳອິດໂຕນີ້ນະ ຖ້າວ່າມັນບໍ່ມີກີດລາຍເປັນຈຸດ Center ແບບນີ້ ແນະນຳໃຫ້ໃຊ້ Mirror ທີສອງນີ້ເດີນະ ມັນຈະງ່າຍກວ່າ. ສະນັ້ນແມ່ນຂ້ອຍຈະ Mirror ໄປໃນເບື້ອງນີ້ກໍໄດ້ນະ ມີແຕ່ຕິດໃສ່ ແລະ ໄປທີ່ Mirror ເລືອກໃຫ້ໄດ້ Center ແລ້ວຂ້ອຍຈຶ່ງໄປແປງໃນຈຸດນີ້ກໍໄດ້ ຕິດໃສ່ກະໂຫຼໂຕນີ້ ແລ້ວໄປ Edit ຫຼັງຈາກນັ້ນຈຶ່ງລາກຈຸດນີ້ມານະ ຫຼືວ່າເຈົ້າຈະໄປແຕ້ມໃໝ່ໃສ່ກໍໄດ້ນະ ແບບທີ່ວ່າແບບດຽວກັນ. ເຈົ້າບໍ່ໃຊ້ວິທີທີ່ Mirror ກໍໄດ້ ແຕ່ວ່າໃນຈຸດນີ້ຢ່າລືມເນາະ ມາຮອດຂັ້ນໄດນີ້ພໍ ກະໂຫຼໂຕນີ້ນະ ມາຮອດຂັ້ນໄດໂຕນີ້ແລ້ວກໍໄດ້ນະ ແຕ່ໂຕນີ້ລຶບອອກໄປ ຖ້າວ່າເຈົ້າ Mirror ນະ ແລ້ວຈຶ່ງໃຊ້ຄຳສັ່ງຕໍ່ຈຸດນີ້ ມາຕໍ່ຈຸດນີ້ໄປຫາຈຸດນີ້ຈຶ່ງໄດ້ເນາະ ແລ້ວມີແຕ່ຕິດໝາຍຖືກ ດຽວມັນຈະໄດ້ກະໂຫຼອອກມາ. ບາດນີ້ຈະໄປແຕ້ມກະໂຫຼຫ້ອງນ້ຳ ມີແຕ່ໄປທີ່ Architecture Floor ຄືເກົ່າ ເລືອກໄປເປັນ Floor Architecture ຫຼັງຈາກນັ້ນໄປເລືອກປະເພດຂອງກະໂຫຼ ມີແຕ່ເຮົາໃຊ້ 40 ຄູນ 40 ເນາະ ຫຼືວ່າເຈົ້າຈະໃຊ້ໂຕໃດກໍໄດ້ ມີແຕ່ຕິດໃສ່ສີ່ຫຼ່ຽມນີ້ເລີຍ ຫ້ອງນ້ຳນະ ແລ້ວຕິດໝາຍຖືກ ແລ້ວຂ້ອຍຈະໃຊ້ຄຳສັ່ງ Mirror ຕິດໃສ່ Mirror ຢູ່ໃນຈຸດນີ້ ດຽວມັນຈະໄປເບື້ອງນັ້ນເລີຍ ມີຕິດໃສ່ Mirror ໄປເບື້ອງຂອງຈຸດນີ້ ມີແຕ່ຕິດໃຫ້ໄດ້ Center ໄປເບື້ອງນີ້ເລີຍ ແລ້ວກໍ Mirror ມາເລີຍ ໄດ້ໃຊ້ຄຳສັ່ງ Mirror ໂຕນີ້ ແລ້ວເຈົ້າຢາກໃຫ້ມັນເຕັມໃນຈຸດນີ້ເດ້ ກໍມີແຕ່ຕິດໃສ່ກະໂຫຼ ແລ້ວໄປ Edit Boundary ແລ້ວມີແຕ່ຫຍັບຈຸດນີ້ມາເລີຍ ມາຮອດກະໂຫຼຕິດຝາພໍ ແລ້ວມີແຕ່ຕິດໝາຍຖືກ ມັນກໍຈະໄດ້ແບບນີ້ເນາະ. ແລ້ວການແຕ້ມກະໂຫຼກໍງ່າຍໆແບບນີ້ເລີຍເນາະ ແຕ້ມກະໂຫຼ ຕິດໃສ່ 3D ເຈົ້າສາມາດເບິ່ງທີ່ 3D Section ໄປທີ່ເບື້ອງຂອງ 3D ໂຕນີ້ ຕິດໝາຍຖືກໃສ່ ຕິດໝາຍບວກນີ້ນະເນາະ ຕິດໝາຍບວກໃສ່ ແລ້ວໄປທີ່ 3D Section ຕິດເຂົ້າໄປໃນສອງເທື່ອ ເຈົ້າສາມາດໃຊ້ບລັອກໂຕນີ້ນະ ຕັດລົງໄປເບິ່ງໃນຊັ້ນທີ່ວ່າເຈົ້າຕ້ອງການເບິ່ງໄດ້ນະ ປັບຂອບໂຕນີ້ເດ້ ເຈົ້າສາມາດປັບເຂົ້າໄປ ແລ້ວສາມາດເປີດເປັນສີໄດ້ ເປັນເຊດແບບນີ້ເດ້ ແລ້ວເຈົ້າສາມາດຊູມເຂົ້າໄປເບິ່ງໃກ້ໆແບບນີ້ນະ ເປີດສີໄປມາ ຕັດເຂົ້າໄປເບິ່ງຊັ້ນໜຶ່ງໄດ້ຄືກັນ ນີ້ ຕັດເຂົ້າໄປເບິ່ງກະໂຫຼນີ້ ເຈົ້າສາມາດປັບສີໂຕນີ້ ແຕ່ວ່າໂໝດໂຕນີ້ມັນຈະໜັກໜ້ອຍໜຶ່ງນະ ມີແຕ່ແນະນຳໃຫ້ພວກເຈົ້າເປີດ ໃນໂໝດທີ່ວ່າເປັນເຊດ ຫຼືວ່າເປັນ Constant Color ຕົວນີ້ນະ ມັນຈະເບົາໜ້ອຍໜຶ່ງ. ໃນວິທີການເບິ່ງກໍຊິປະມານນີ້ແຫຼະເນາະ. ແລະ ຖ້າວ່າເຈົ້າຢາກກັບຄືນໄປເບິ່ງທີ່ 3D ກໍມີແຕ່ຕິດໃສ່ 3D ເນາະ. ຫຼັງຈາກທີ່ພວກເຈົ້າແຕ້ມກາດໂຫຼດແລ້ວ ແລ້ວກໍມີແຕ່ເຊບໄວ້ ເຊບໄຟລ໌ຂອງເຮົານະ. ທຸກເທື່ອທີ່ວ່າພວກເຈົ້າແຕ້ມໄປໝົດແລ້ວ ມີແຕ່ເຊບໄຟລ໌ຂອງເຮົາເລີຍນະ. ໃນຄລິບໃດທີ່ວ່າຂ້ອຍລືມວ່າ ກໍມີແຕ່ພວກເຈົ້າເຊບໄວ້ເລີຍ. ແລ້ວເຮົາຈະເຈີກັນໃນ EP ຕໍ່ໄປເນາະ.